ມື່ອບໍ່ດົນມານີ້ ຂ້າພະເຈົ້າໄດ້ຊາບວ່າ ປະຊາກອນເຄິ່ງໜຶ່ງຂອງໂລກບໍ່ມີໂອກາດທີ່ຈະໄດ້ໃຊ້ໂທລະສັບ. ມີຄຳອະທິບາຍແບບໃດທີ່ດີກວ່ານີ້ ວ່າພວກເຮົາອາໄສຢູ່ໃນໂລກທີ່ຖືກແຍກອອກຢ່າງທີ່ເປັນອັນຕະລາຍ? ປະຊາຄົມໂລກບໍ່ມີໂອກາດທີ່ຈະມາປະຊຸມກັນ ເພື່ອຫາທາງບັນເທົາຄວາມປາດຖະໜາທີ່ຈະຫຼຸດພົ້ນຈາກຄວາມທຸກຍາກເລີຍ, ນອກຈາກວ່າຄົນທຸກຍາກຈະສາມາດສື່ສານ ແລະ ເຂົ້າເຖິງແຫຼ່ງຂໍ້ມູນຂ່າວສານໄດ້. ຖ້າຫາກວ່າສິ່ງແວດລ້ອມທີ່ສາມາດສ້າງຂຶ້ນ ເຊັ່ນ ຄົນຮັ່ງມີ ແລະ ຄົນທຸກຍາກ, ໜຸ່ມ ແລະ ແກ່, ຜູ້ຍິງ ແລະ ຜູ້ຊາຍ ມີຄວາມຄິດທີ່ແຕກຕ່າງກັນໃນການດຳເນີນຊີວິດ, ພວກເຂົາຈະບໍ່ລໍຄອຍການຊ່ວຍເຫຼືອຈາກທາງລາຊະການ ແລະ ການພັດທະນາທີ່ຫຼ້າຊ້າຂອງລັດຖະບານ. ພວກເຂົາຈຶ່ງລົງມືເຮັດເອງ. ສິ່ງທີ່ຂ້າພະເຈົ້າມີຄວາມສັດທາຢ່າງເລິກເຊິ່ງ ຄືລະບຽບວາລະການປະຊຸມສຸດຍອດຂອງໂລກ ໃນຫົວຂໍ້ສັງຄົມຍຸກຂ່າວສານ. ກຳແພງເມືອງຈີນຖືກສ້າງຂຶ້ນເພື່ອປ້ອງກັນການຮຸກຮານຂອງຊາວມົງໂກນ, ເປັນກຳແພງແຫ່ງສັນຍະລັກຕໍ່ການສື່ສານ. ພ້ອມກັນນັ້ນຍັງເປັນພາກສ່ວນໜຶ່ງທີ່ມີໜ້າທີ່ຮັບຜິດຊອບ ຫຼື ການປ້ອງກັນການອອກຈາກເມືອງ ເຊັ່ນ ເມກວາ ທີ່ມາຢູ່ທາງພາກເໜືອ ເຊິ່ງມີຊັບພະຍາກອນໜ້ອຍກວ່າບ່ອນເກົ່າ ທີ່ເຂົາເຈົ້າເຄີຍຢູ່ດີກິນດີ ເໝືອນຢູເຣ. ຂໍ້ມູນຂ່າວສານ ແລະ ການສື່ສານໄດ້ປ່ຽນແປງຊີວິດຂອງຊຸມຊົນນະບົດທາງພາກເໜືອເຫຼົ່ານີ້ໄດ້ຢ່າງວ່ອງໄວ. ເຖິງແມ່ນວ່າປະເທດຈີນໄດ້ມີການແຂ່ງຂັນກັບນານາຊາດທາງດ້ານອຸດສາຫະກຳ, ຂໍ້ມູນຂ່າວສານ, ເທັກໂນໂລຊີໄດ້ຂະຫຍາຍຕົວຢ່າງວ່ອງໄວ, ປະຊາຊົນໃນຊົນນະບົດຈຳນວນຫຼວງຫຼາຍໄດ້ມີໂອກາດໃຊ້ໂທລະສັບພຽງເລັກນ້ອຍ ແລະ ບໍ່ສົນໃຈກັບອິນເຕີເນັດ. ການທີ່ຈະເຂົ້າເຖິງພື້ນທີ່ທີ່ມີປະຊາຊົນທີ່ມີບັນຫາຄວາມຫຍຸ້ງຍາກນັ້ນ, ໂຄງການທີ່ຕິດຕັ້ງອິນເຕີເນັດນີ້ກໍເປັນໂຄງການທີ່ສາມາດປ່ຽນແປງທາງດ້ານຈິດໃຈ ແລະ ໃຫ້ຜົນປະໂຫຍດຫຼາຍທີ່ສຸດ, ເພາະວ່າຊາວນາຈະສາມາດນຳທັນການພັດທະນາຂອງໂລກ. ເຈົ້າຮູ້ຈັກອິນເຕີເນັດບໍ່? ບໍ່ຮູ້ຈັກ. ເຈົ້າເຄີຍໃຊ້ອິນເຕີເນັດບໍ່? ເຄີຍໃຊ້. ເຈົ້າໃຊ້ອິນເຕີເນັດຢູ່ໃສ? ຢູ່ທີ່ສູນຂໍ້ມູນຂ່າວສານ. ບໍ່ແມ່ນຜູ້ຍິງໜຸ່ມຄົນໜຶ່ງຄົນດຽວ, ເມກວາເປັນຊາວບ້ານຄົນໜຶ່ງໃນຈຳນວນ 20 ຄົນ ທີ່ຖືກຝຶກອົບຮົມຢູ່ທີ່ສູນກາງໂທລະຄົມມະນາຄົມຂອງໂຄງການການພັດທະນາຂອງສະຫະປະຊາຊາດ UNDP ແລະ ລັດຖະບານຈີນ. ຟູເມນລຽນ ກຳລັງຝຶກອົບຮົມຊາວນາກ່ຽວກັບການໃຊ້ອິນເຕີເນັດ. ໂດຍປົກກະຕິແລ້ວ ສາລີຈະມີພະຍາດ, ດັ່ງນັ້ນລາຄາຈຶ່ງບໍ່ຄົງທີ່. ຖ້າຫາກວ່າສາລີຂອງເຈົ້າຫາກມີບັນຫາ, ບໍ່ມີພະຍາດແບບນີ້, ໃຫ້ເຈົ້າເຂົ້າມາຫາພວກເຮົາ, ພວກເຮົາຈະຫາທາງເພື່ອປ້ອງກັນຊ່ວຍເຈົ້າ. ລິວຮູຊີ ເປັນຄົນໜຶ່ງໃນຈຳນວນຊາວນາທັງຫຼາຍທີ່ໄດ້ຮັບຜົນປະໂຫຍດຈາກການໃຊ້ອິນເຕີເນັດ. ຂ້ອຍໄດ້ໄປສູນຂໍ້ມູນຂ່າວສານ ເພື່ອໄປຄົ້ນເບິ່ງລາຄາຂອງໝູໃນສະຖານທີ່ຕ່າງໆ. ຫຼັງຈາກນັ້ນຂ້າພະເຈົ້າຈຶ່ງຮູ້ວ່າລາຄາຂອງໝູຈະເພີ່ມຂຶ້ນໃນ 2 ອາທິດຂ້າງໜ້າ. ໝູ 20 ໂຕ ຂ້ອຍໄດ້ຮັບເງິນເພີ່ມຂຶ້ນເປັນຈຳນວນ 2000 ຢວນ. ທັງໝົດນີ້ມັນເປັນເພາະວ່າການໃຊ້ອິນເຕີເນັດ. ລິວຮູຊີ ເປັນຄົນປ່ຽນ